ທີມງານເຮົາກຳລັງມາລົກຫົວສີໄຄຕຳໝ້ຽງນະ ໝ້ຽງກິນກັບໝາກເດື່ອ. ກໍລອງອັນນີ້ໄປແລ້ວບໍ່? ໄປຂຶ້ນໄປເທິງອີກ ຈື່ທິບ. ກ່ອນເຮົາຊິເດີນທາງກັບນະຄອນຫຼວງ ໄປຂຶ້ນລົດໄຟ ມາແວ່ກິນເຂົ້າທ່ຽງຢູ່ແຄມຂອງເນາະ ເປັນສວນຂອງອ້າຍເພິ່ນ. ເຮືອນພັກຕາກອາກາດ. ຍ້າຍແລ້ວແຫຼະພອນ ຍ້າຍອອກມາແລ້ວ ເຂົ້າມາແລ້ວກໍກິນເລີຍ. ເອີ ເຂົາແກະກໍໄດ້ ຍັງອີ່ມຢູ່. ບໍ່ທັນໄດ້ແກະ ແຕ່ຍ້າຍອອກມາກ່ອນ. ໝາກເດື່ອນີ້ກິນໄດ້ບໍ່? ເດ້ ເດ້ ໄອ້ໝອຍຈັກເດ້. ໂອ້ ລືມເອົາອັນແຈ່ວປາແດກມາເນາະພີ່ນ້ອງ. ຕຳຫົວສີໄຄເອົາ ຫົວສີໄຄຕົວນີ້ກ່ອນ. ມີໝາກເດື່ອນະ ໝາກເດື່ອແຄມຂອງ. ໄດ້ເລື່ອງ ພໍງ່າຍໆ ໂລດຈິງ. ໃສ່ມະເຂືອຂື່ນກໍເຂົ້າກັນບໍ່ຈິງ? ເຂົ້າ ເອີ ມະເຂືອຂື່ນນີ້. ທີມງານເຮົາກຳລັງມາລົກຫົວສີໄຄຕຳໝ້ຽງນະ ໝ້ຽງກິນກັບໝາກເດື່ອ. ມາກິນວຽງຈັນ ຈະຂີ່ໄປທຳຈິງຕິ ແມ່ນບໍ່ເອື້ອຍ? ເອົາຄຳຈິງເຂົ້າມາທາງນີ້ລະ. ກໍລອງອັນນີ້ໄປແລ້ວບໍ່? ໄປຂຶ້ນໄປເທິງອີກ ຈື່ທິບ. ກໍພວກເຮົາວ່າຊິລ່ອງເຮືອ ກໍລ່ອງເຮືອມັນຕົກເວີຍ. ຄືບໍ່ເຫັນມີຄົນຫວາ? ເມົາຫວາ? ກ່ອນກັບ ທີມງານເຮົານັ່ງເພີນໜ້ອຍໜຶ່ງ ເກືອບບໍ່ທັນລົດໄຟ ແລ່ນຕາມລົດໄຟເນາະ. ເອົາ ທີ່ໃສ່ສູງ 5 ປີ. ນ້ອຍກໍອາໄສອ່ະ ປິດຫຼັງ ມານອນລົງ. ທີ່ຈະສົ່ງຜົນກະທົບໃຫ້ຄົນອື່ນບາດເຈັບ. 请您将行李外套平稳摆放在行李架上，较大物品请放在大件行李处。